ສະບາຍດີ, ມື້ນີ້ເຮົາຊິພາໄປຊົມໂຮງງານໂຮຢາລາວ. ເພາະວ່າໂຮງງານໂຮຢາລາວນັ້ນ ບໍ່ແມ່ນໂຮງງານແຫ່ງການຜະລິດກາດຕິດເທົ່ານັ້ນ, ແຕ່ຍັງຄືບ້ານຫຼັງທີສອງຂອງພະນັກງານຂອງເຮົາທຸກຄົນນຳ. ສະບາຍດີ. ສະບາຍດີ. ຂໍແນະນຳນ້ອງສຸກສົມບັດ ຫົວໜ້າງານບັນຊີ ຊິເປັນຜູ້ພາໄປຊົມໂຮງງານຂອງເຮົາ. ໂດຍ ຕໍ່ໄປມາ ດຽວຈະເປັນໜ້າທີ່ຂອງນ້ອງເອງ ທີ່ຈະພາໄປຊົມໂຮງງານຂອງພວກເຮົາ. ໄປກັນເລີຍ. ຢູ່ນີ້ເຮົາເນັ້ນສ້າງສະພາບແວດລ້ອມການເຮັດວຽກທີ່ດີ ເພື່ອໃຫ້ພະນັກງານທຸກຄົນສາມາດເຕີບໂຕ ທັງໃນເລື່ອງຂອງວຽກງານ ແລະ ຊີວິດການເປັນຢູ່ທີ່ດີຂຶ້ນ. ເຮົາເລີ່ມຕົ້ນວັນໂດຍການຕຽມຄວາມພ້ອມ ໂດຍການທີ່ໃຫ້ພະນັກງານປ່ຽນຊຸດຢູນິຟອມຂອງໂຮງງານເຮົາ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ, ໂດຍຈະມີລັອກເກີສ່ວນຕົວຂອງໃຜລາວ. ນອກນີ້ເຮົາຍັງມີສະຫວັດດີການໃຫ້ແກ່ພະນັກງານຢ່າງຫຼວງຫຼາຍ, ໂດຍຈະມີໂຮງອາຫານທີ່ກວ້າງຂວາງ, ສະອາດ ແລະ ຈະມີອາຫານໃຫ້ແກ່ພະນັກງານທັງເຊົ້າ, ສວຍ ແລະ ແລງ. ເຊິ່ງຈະມີເມນູຫຼາກຫຼາຍຢ່າງໃຫ້ເລືອກ, ເຊິ່ງແຕ່ລະວັນຈະບໍ່ຊ້ຳກັນ, ຈະແຕກຕ່າງກັນໄປ ແລະ ມີຄວາມສະອາດ, ຄົບຫ້າໝູ່ ແລະ ສິ່ງທີ່ສຳຄັນຄືເນັ້ນວັດຖຸດິບທີ່ມີຄຸນນະພາບ. ເລື່ອງສຸຂະພາບກໍບໍ່ຕ້ອງກັງວົນ, ພວກເຮົາມີຫ້ອງພະຍາບານທີ່ພ້ອມເບິ່ງແຍງສຸຂະພາບຂອງພະນັກງານຕະຫຼອດເວລາ, ມີແພດໃຫ້ຄຳປຶກສາ, ກວດສຸຂະພາບໃຫ້ ແລະ ຄອຍເບິ່ງແຍງຫາກພະນັກງານບໍ່ສະບາຍໃນເວລາເຮັດວຽກ. ນອກຈາກສະຫວັດດີການທາງດ້ານອາຫານ ແລະ ສຸຂະພາບແລ້ວ, ພວກເຮົາຍັງໃຫ້ຄວາມສຳຄັນກ່ຽວກັບການພັດທະນາສະກິວຂອງພະນັກງານ, ໂດຍຈະມີການຈັດຝຶກອົບຮົມເພື່ອໃຫ້ພະນັກງານໄດ້ຮຽນຮູ້ສິ່ງໃໝ່ໆຕະຫຼອດເວລາ. ແລະ ສຳລັບພະນັກງານໃໝ່ກໍບໍ່ຕ້ອງເປັນຫ່ວງໃນເລື່ອງຂອງປະສົບການ, ເພາະພວກເຮົາຈະມີຄົນທີ່ຄອຍສອນໃຫ້ແກ່ທຸກຄົນ ແລະ ເປີດໂອກາດໃຫ້ແກ່ທຸກຄົນສະແດງຄວາມສາມາດຢ່າງເຕັມທີ່ ເພື່ອຍົກລະດັບໃຫ້ຕົວເອງໄດ້ເຕີບໂຕ, ເປັນສິ່ງທີ່ພວກເຮົາພະຍາຍາມມອບໃຫ້ພະນັກງານ ເພື່ອໃຫ້ພວກເຂົາມີຊີວິດເປັນຢູ່ທີ່ດີຂຶ້ນ. ຫຼັງຈາກອາຫານທ່ຽງ ຈະມີຫ້ອງສຳລັບພະນັກງານ ໃຫ້ພະນັກງານໄດ້ພັກຜ່ອນກ່ອນທີ່ຈະເຂົ້າເລີ່ມງານໃໝ່. ທີ່ໂຮຢາ ເຮົາເຊື່ອວ່າຄວາມສຳເລັດຂອງອົງກອນມາຈາກຄວາມພະຍາຍາມຂອງພະນັກງານທຸກຄົນ. ເຮົາຫວັງວ່າທຸກທ່ານຈະໄດ້ເຫັນເຖິງຄວາມຕັ້ງໃຈຂອງພວກເຮົາໃນການສ້າງອະນາຄົດທີ່ດີກວ່າ. ຂອບໃຈທີ່ຮ່ວມເດີນທາງໄປກັບພວກເຮົາ. ມາເຮັດວຽກນຳກັນເດີ້! ເຢ້!